ເອົາ ສະບາຍດີພີ່ນ້ອງເນາະ, ມື້ນີ້ກະພໍດີຜ່ານທາງມາພີ່ນ້ອງ ກະໄດ້ມາບ້ານໄຮ່ບ້ານສວນ ວ່າຊິມາເຮັດປ້ຳນ້ຳປ້ຳດອກນີ້ລະ ໃຫ້ໝູ່ໃຫ້ຄູ່ ກະເລີຍມາເຈີຄົນຄົນໜຶ່ງພີ່ນ້ອງເນາະ ທີ່ວ່າຮູ້ຈັກກັນພີ່ນ້ອງ, ເພິ່ນກະຢູ່ໄຮ່ຢູ່ສວນນີ້ແຫຼະ ແຕ່ວ່າຜ່ານມາຮູ້ຈັກກັນປະມານຫຼາຍສິບປີວ່າຊັ້ນຊະ 10-20 ປີແລ້ວ ກະແນະນຳວ່າເອີ້ນກັນວ່າເປັນໝູ່ເປັນຄູ່ເປັນສ່ຽວເປັນເຮີຍນີ້ລະ ກະເລີຍມາເຫັນພື້ນຖານ ຖິ່ນຖານພູມລຳເນົາເພິ່ນເນາະ ເຫັນເຮືອນເຫັນຊານເພິ່ນພີ່ນ້ອງ. ໂອ້ຍ ນີ້ເພິ່ນກະຢູ່ຕາມວິຖີນີ້ແຫຼະ ຢູ່ໄຮ່ຢູ່ສວນນີ້. ອັນນີ້ກະຊື່ສຽງນຽງນາມເພິ່ນນີ້ກະເນາະ ເອີ້ນແຕ່ພໍ່ເນາະ ຊື່ພໍ່ ເປັນພໍ່ສາຍັນເນາະ ນ້ອງເນາະ. ເຈົ້າ. ອັນນີ້ຊິມາທັກຖາມເພິ່ນ ແລ້ວກະຊິຖາມຂ່າວເພິ່ນວ່າ ເພິ່ນຊິມີຄວາມຄິດຄວາມເຫັນຈັ່ງໃດ ໃນເມື່ອວ່າເພິ່ນມາຢູ່ພີ້ດົນວ່າ 10-20 ປີແລ້ວບໍ່ໄດ້ເມືອບ້ານວ່າຊັ້ນ. ບ້ານເພິ່ນກະເປັນຄົນພື້ນຖານທາງສາລະວັນເນາະພີ່ນ້ອງເນາະ. ຊິໃຫ້ເພິ່ນເວົ້າເພິ່ນວ່າໃຫ້ພີ່ໃຫ້ນ້ອງໃຫ້ທ່ານຜູ້ຊົມ FC ເຮົາຟັງເບິ່ງ. ເຈົ້າ ສະບາຍດີ. ສະບາຍດີ ຢູ່ດີມີແຮງ. ຄັກໆ ພີ່ນ້ອງ. ບໍ່ເຈັບ ບໍ່ເຈັບບໍ່ໄຂ້. ຝາກຫຍັງເຖິງພີ່ເຖິງນ້ອງບໍ່ ທາງສາລະວັນ? ແມ່ນ. ເວົ້າເບິ່ງ. ສະບາຍດີພີ່ນ້ອງທັງ ສະບາຍດີພີ່ນ້ອງເຮົາ ສະບາຍດີພີ່ນ້ອງເຮົາ ສາລະວັນເອງ ສາລະວັນເອງ ເຮົາເອງ ສາລະວັນເອງ ບໍ່ເປັນຫຍັງ. ທາງເພິ່ນຢູ່ດີມີສຸກບໍ່? ມີສຸກຢູ່ມີແຮງ ໄຄແນ່ບໍ່ ຫຼືວ່າບໍ່ໄດ້ເຈັບ ບໍ່ໄດ້ເຈັບບໍ່ໄດ້ໄຂ້ ແຕ່ວ່າພີ່ນ້ອງເຮົາແບບວ່າ ຝາກຄວາມຄິດຮອດ ແລະ ຄິດເຖິງເດີ ຄິດຮອດເດີ ຄິດຮອດຄິດເຖິງເດ້ ຄິດຮອດຄິດເຖິງເດ້ ບັດນີ້ເດ້. ສຸດຢາກເມືອ ຢາກໄປຢູ່ ແຕ່ວ່າຍັງຄາຮົ້ວສວນນີ້ ຍັງຄາເດີ ລູກຫຼານ. ຖ້າລູກຫຼານໄດ້ເຫັນກໍກົດໄລກົດແຊໃຫ້ແດ່ວ່າຊັ້ນ. ກຳລັງເຂົາບໍ່ທັນມີເງິນ ພໍດີເຂົາສີກາເຟນີ້ ຢາກໄປ ໄປແລ້ວເວີຍ. ບັດສີກາເຟແລ້ວນີ້ຊິໄປແລ້ວ ລູກຫຼານເອີຍ. ສີກາເຟແລ້ວຊິເມືອຢາມບ້ານ ເພິ່ນວ່າ ຢາມພີ່ຢາມນ້ອງ ເມືອຢາມພີ່ຢາມນ້ອງແລ້ວ ເມືອຢາມພີ່ຢາມນ້ອງແລ້ວບັດນີ້. ເຈົ້າກໍຝາກເຖິງພີ່ນ້ອງວ່າ ຂ້ອຍຢູ່ພີ້ຍັງຢູ່ດີມີແຮງຄືເກົ່າ ຫຍັງກໍວ່າ. ຂ້ອຍຢູ່ບ້ານຊາຍໜອງເມັກນີ້ຍັງ ຊາຍໜອງເມັກນີ້ ເໝືອນເດີມ. ຊາຍໜອງເມັກນີ້ພໍດີຢູ່ດີມີແຮງແລ້ວ ບໍ່ເປັນຫຍັງແລ້ວ ບໍ່ເຈັບບໍ່ໄຂ້. ຝາກຄວາມຄິດ ຝາກຄວາມຄິດເດີ ສຸດທີ່ຄິດຮອດໃນດວງໃຈ. ທີ່ກໍຕ້ອງ ຈະເວົ້າພາສາເຈົ້າບາດໜຶ່ງບໍ່? ເວົ້າພາສາເຈົ້າບາດໜຶ່ງ ເວົ້າພາສາເຈົ້າ ບາດນີ້ນະ. ປະເນີ ປະເນີ ປະເນີມພຣາ ຄືແອລ ສີກາເຟ ຕະໄງແນ ຕະໄງແນ ຄືແດລ ຄືສີກາເຟ. ເພິ່ນສີກາເຟມື້ນີ້ເພິ່ນວ່າ. ສີກາເຟ ເວົ້າພາສາ ເວົ້າພາສາເຈົ້າໂລດ. ຄືດຶງຈູ ຈູເກລ ຈູເກລ ແຖວບຸນ ບຸນແຖນແປງ ພວກເກລເວີຍ ອັນນີ້ຄື ອັນນີ້ຄື ເພິ່ນວ່າສີກາເຟ ຂາຍກາເຟແລ້ວເພິ່ນຊິເມືອຢາມ. ຈູແລ້ວເວີຍ ເຂດບ້ານເກີດເມືອງນອນເດ້ ເວົ້າພາສາເຈົ້າ. ບ້ານເກີດ ບ້ານຄະແນວ ແຖວບ້ານນາເຕີ ກີຄືປະເກລ ເກລ ເກລເວີຍ ເກລບ່ອນສະຫຼຸເອງ. ບ້ານຕົວເອງ ສະຫຼຸເອງເດ້ເວີຍ. ຊິເມືອຢາມບ້ານຕົວເອງເພິ່ນວ່າ. ໂອເຄ ວ່າຕອນນັ້ນຫວາ? ທ້າວ ທ້າວເດີ ມີເຈີ ແຕ່ວ່າຍັງຢູ່ນີ້ກໍພໍໄດ້ຍິນຢູ່ວ່າຊັ້ນ. ຢູ່ນີ້ກໍພໍໄດ້ຍິນຢູ່ ຊ່ຳວ່າ 23 ສະແດງສາມ 22 ແລງສາມ ວ່າໃນເກກໍແຊບຊາຍເອົາກະໝອນ. ເພິ່ນວ່າຈັ່ງຊີ້ ຕາມຄວາມເຂົ້າໃຈ ແລ້ວ ຫຼືເກີດໃນດອກ ຕາມຄວາມເຂົ້າໃຈເນາະ. ເພິ່ນວ່າຈັ່ງຊີ້ ເພິ່ນວ່າ ເພິ່ນວ່າຢູ່ພີ້ ຕັ້ງພື້ນຖານຢູ່ພີ້ ກໍຢູ່ດີມີແຮງເດີ ເພິ່ນວ່າ ຝາກຂ່າວໆໄປຫາພີ່ຫານ້ອງ ຍັງປົກກະຕິຄືເກົ່າ ເພິ່ນວ່າ ວ່າແຕ່ບໍ່ໄດ້ເມືອຢາມບ້ານ 30 ປີແລ້ວ ເພິ່ນວ່າ. ຖ້າຂາຍກາເຟແລ້ວ ມື້ນີ້ສີກາເຟ ເພິ່ນວ່າ ຂາຍກາເຟແລ້ວນີ້ ເພິ່ນຊິໄດ້ເມືອຢາມທີ່ຖານບ້ານເກີດທາງສາລະວັນ ເພິ່ນວ່າເນາະ. ອັນນີ້ແມ່ນພໍ່ສາຍັນເຮົາເດີພີ່ນ້ອງເດີ. ລາວວ່າຄິດຮອດ ຄິດຮອດອ້າຍນ້ອງທາງຝ່າຍສາລະວັນແຮງ ຈົນໄດ້ເອົາເຫຼົ້າແກ້ໄຂມື້ໜຶ່ງລະ 3 ລິດ ຈັ່ງຊິຟື້ນຄິດຄວາມຄິດຮອດ. ເພິ່ນວ່າຄິດຮອດພີ່ນ້ອງຫຼາຍ ເພິ່ນວ່າ ຈົນໄດ້ກິນເຫຼົ້າຄູ່ມື້ ເພິ່ນວ່າ ຄູ່ມື້ ຈົນລົ້ນມື້ 3 ລິດເດ້ ເພິ່ນວ່າ ເຊົ້າລິດ ແລງລິດ ເພນລິດ ມື້ໜຶ່ງສາມປັງພຸ້ນເດ້ ເພິ່ນໄດ້ເອົາເດ້. ທາງເຮົາມາມື້ນີ້ກະມີທັງ ລົ້ມລະໄດ໋ ປ໋ອງໜຶ່ງ ລົ້ມລະໄດ໋ ສອງຄົນມານຳກັນ ມາຢາມເພິ່ນນີ້ນະ. ມີຕະຫຼົກຊື່ດັງຜູ້ໜຶ່ງເນາະ ດຽວຊິໃຫ້ເບິ່ງຕະຫຼົກຊື່ດັງພີ່ນ້ອງນີ້. ມີຕະຫຼົກຊື່ດັງຂອງເຮົານີ້ ເພິ່ນມີໄດ໋ແນວເວົ້ານີ້. ເອົາ ເວົ້າເບິ່ງຫາ. ສຸກສະບາຍພີ່ນ້ອງ ເພື່ອນໆ ໂອ້ຍ ບັງ ຜູ້ໃດເຫັນໜ້າ ພາກົດໄລກົດແຊໃຫ້ແດ່ເດີ. ໂອ້ ບັງໄດ້ຕິໜ້າ. ອັນນັ້ນ ອີຫຍັງ ດອກເຕີສາບໍ? ດອກເຕີສາທີ່ຢູ່ສາລະວັນເອງ. ແມ່ນ. ເຂດຄຸ້ມຄອງເພິ່ນຄືໜອງເມັກເນາະ. ໃຜກິນເຫຼົ້າກິນເບຍນີ້ເກຣດໜຶ່ງຂອງສັງຄົມ. ກັບສວນ. ໂອ້ ຄັກ ລະດັບໜຶ່ງເລີຍ ຄັກໆ. ໂອ້ ອັນນີ້ເດີພີ່ນ້ອງເດີ ອັນນີ້ພໍ່ສາຍັນເນາະ ພີ່ນ້ອງເນາະ ເປັນພີ່ນ້ອງທາງສາລະວັນພີ່ນ້ອງ. ຖ້າຜູ້ໃດເຫັນຄລິບນີ້ກໍຂໍຄວາມຄິດຄວາມເຫັນ ຄອມເມັນຫາເພິ່ນແດ່ ຝາກຂ່າວໆເຖິງເພິ່ນແດ່ເນາະ. ເພິ່ນຢູ່ພີ້ກໍຢູ່ດີມີແຮງ ສຸຂະພາບເຂັ້ມແຂງ ແຂງແຮງດີຢູ່ພີ່ນ້ອງ. ຢູ່ເຮັດໄຮ່ເຮັດສວນນີ້ລະເປັນຫຼັກ ເຮັດສວນກາເຟ ກາເຟເພິ່ນກໍໄດ້ຫຼາຍປີນີ້. ອັນນີ້ກໍແມ່ນຖິ່ນຖານບ້ານເກີດເຮືອນຊານເພິ່ນເນາະ ນີ້ມາໃຫ້ເບິ່ງພີ່ນ້ອງ ກໍຢູ່ຕາມວິຖີຊາວໄຮ່ຊາວສວນເຮົານີ້ແຫຼະ ຢູ່ໄຮ່ຢູ່ສວນເປັນບ້ານສວນເດີພີ່ນ້ອງເດີ. ຕິໄດ້ບໍ່ໄດ້. ເອົາ ຄລິບນີ້ກໍມີເທົ່ານີ້ເດີພີ່ນ້ອງເດີ. ໂອ້ ຂອບໃຈທີ່ເຂົ້າຢ້ຽມເຂົ້າຊົມມື້ນີ້ຄັກໆ. ໂອ້ ມີຄວາມສຸກພີ່ນ້ອງ ມາຫາພີ່ນ້ອງມື້ນີ້.